ຈ່ອຍນີ້ ນີ້ງາມ ຈາກຂີ້ຫໍມາຈັກເທົ່າໃດອັນ. ໂອ້ ລົມເລີຍ ໃຄແຕ່ຫົດເດືອນໄວ້ ວານກໍລົມ ລົມແຮງລະມື້ວານ ຊູໄຟມື້ວານ ເຮັດໝໍ້ທາງ ລົມໆ ສະພັດໄປນະ. ແຕກເສີຍ ເອົາເລີຍ ມັນແຕກໜ້ອຍໜຶ່ງ. ລອງເຮັດກິນ ທຳກິນເອງ. ຕົວເຮົາປະ ເອົ້າ ໄປຕອງໃຫ້ມັນງາມ ຕົວນັ້ນມັນງາມກໍໃສ່ບາດ ທຳບຸນນຳ ກິນນຳ. ແນມຫາກ້ອນງາມໆ ຄືຢາກເຫັນເນາະ. ປັ້ນ ໃສ່ໃຈ ໃສ່ໃສ່ ໃສ່ມະພ້າວ. ກິນ ຄືສີໃບຕອງເນາະ. ໂອ້ຍ ຍັງກະແຕກ. ເອົາ ມັນກ່ອນ. ໃຫ້ແຕ່ເດັກເຂົາກະຕຸ້ນ ໝົດແຮງ ເດັກໝົດແຮງກະຕຸ້ນ. ເອົາ ມາຍັງ? ເອົາ ເບິດແລ້ວ ໄປເບິ່ງກາຕູນໄດ້ໄໝ? ກ້ອງເບິດແລ້ວ. ຕຸນມັນເຮັດຫຍັງນະ? ຕຸນມັນເຮັດຫຍັງ? ໄປເບິ່ງດູ ໄປເບິ່ງດູ. ຕຸນໄປ ເບິ່ງຕຸນໄປ. ຫໍ່ນົມແໜບ ຂອບໃຈ. ໄປເບິ່ງຕຸນໄປ. ໄປເບິ່ງກາຕູນໄວໆ. ເຫັນໄໝ? ຢ່າມາແນມແບບນັ້ນ. ฉันมาทำอะไรที่นี่? ເຢັງ ໄປແມ່. ສາຍຕາອັນກິນ ຍ່າງຈະສູ່ເຂົ້າປະຕູເຮືອນ. ສາຍຕາ. ເອົາອຸ ມັນຊິເຕັມລະອຸ. ເອົາ ກໍດຽວວ່າສອນກັນຂຶ້ນມາແມ່ນບໍ່? ສອນກັນຂຶ້ນກໍໄດ້. ແຕ່ລະເທື່ອໄດ້ສອງຊຶ້ງ. ເທື່ອຈຶ່ງເອົາກໍໄດ້. ເຂົາກໍຈັບມາກໍໃຫ້ງົງອີກ. ຕອນກິນຢ່າຖາມວ່າໃຜຫໍ່ເດີ້ ຢ່າຖາມວ່າຄົນຫໍ່. ເຂົາສົນໃຈວ່າເຂົາໄດ້ກິນ ຕ້ອງຖາມຫາຊ່າງ. ໜ້າທີ່ກິນ ກິນ ຄົນຈີນເຂົາໃສ່ຖ່ານມັນຫຼາຍປານໃດ ເອົາຖ່ານໜ້ອຍດຽວນະ ເພາະມັນບໍ່ຕິດໃບຕອງ. ນີ້ງາມ ໂຕນີ້ ນີ້ງາມ ຫໍ່ຈັກເທົ່າໃດອັນ ງາມອັນດຽວ. ສຸດຍອດ ຈອຍເປັນແລ້ວ ເລີ່ມງາມບາດນີ້ ເປັນຫຍັງບໍ່ຕ້ອງ ຕ້ອງສັ່ນ. ບໍ່ ເລີ່ມຫໍ່ແລ້ວມັນກໍເລີ່ມເປັນແດ່ນະ ຈະອິດບໍ່ເປັນເລີຍຈ້ະ ເວີຍ ຈີກ ຫຼາຍ ຕ້ອງຈີກ. ໂອ້ ງາມເສີຍເລີຍ. ອັນນັ້ນຫາເອົາໄວ້ເຮັດຂະໜົມຄົກ. ສວຍເປະເວີ ເວີຂະໜາດ. ບໍ່ໃສ່ກະທິ ໃສ່ເສັ້ນ ມັນເປັນຕາກິນບໍ່ວະ? ໄປຂູດເສັ້ນມາໃສ່ຢ່າງດຽວລະຢູ່ ຂະໜົມຄົກນະ. ຊິບໍ່ ບໍ່ ຫຼືວ່າເອົາເສັ້ນເຄິ່ງໜຶ່ງ ກະທິເຮົາກໍຊື້ຕ່າງຫາກເດ້ ເປັນກ່ອງ ໃສ່ກະທິກ່ອງ ຄືເຮົາເຄີຍເຮັດນະ ໃສ່ກະທິກ່ອງ ແລ້ວກໍຂູດເສັ້ນໃສ່ນຳ. ເພາະປົກກະຕິເຮົາໃສ່ກະທິແທນນ້ຳລະລາຍຢູ່ແລ້ວ ແມ່ນບໍ່? ກະທິກ່ອງໜຶ່ງນະ. ແລ້ວກໍຂູດເສັ້ນມັນໃສ່ເວລາເຮົາ ຈະປີ້ງໄກ່ເດ້ ຍັດ ແມ່ມາສອນ ໂຕບັກໃຫຍ່ ໂອ້ຍ ໄກ່ເຖົ້າອີກຕ່າງຫາກ.